ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ, ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວເນາະ ພໍ່ແມ່ພີ່ນ້ອງ. ມື້ນີ້ເຮົາກໍມາບ້ານເຮົາເອງເນາະ, ບ້ານໄຜ່ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງ, ກໍຄືມາລອຍກະທົງພີ່ນ້ອງ ຢູ່ບ້ານເຮົາເອງເນາະ. ປ້າ ພີ່ນ້ອງ ມື້ນີ້ຄົນເຂົາເຈົ້າຫຼັ່ງໄຫຼມາລອຍກະທົງຂະໜາດເລີຍ. ຕອນນີ້ກຳລັງຊິພາກັນໄປຫາຈອດລົດເນາະພີ່ນ້ອງ. ບໍ່ຮູ້ວ່າເຂົາເຈົ້າເຮັດບ່ອນຝາກລົດບໍ່ເນາະ. ໂອ້ ຄົນຫຼາຍເດ້ພີ່ນ້ອງ. ດຽວຖ້າເຂົ້າມາເບິ່ງໃນງານເນາະ ວ່າຄົນຊິຫຼາຍສ່ຳໃດພີ່ນ້ອງ. ຕອນນີ້ໄປຫາຈອດລົດກ່ອນ. ຕອນນີ້ເຮົາກໍເຂົ້າມາໃນງານແລ້ວເນາະພີ່ນ້ອງ, ຫຼັງຈາກທີ່ໄປຈອດລົດຈັກໄວ້ເນາະ ຫຼືລົດມໍເຕີໄຊແຫຼະພີ່ນ້ອງ. ນີ້ກະທົງຊຸມເຮົາກໍໄດ້ເນາະ. ຂອງບ່າວແຊມ ເບິ່ງບ່າວແຊມ. ໂອ້ ບ່າວໂຢ ໄປໃສຂອງເຈົ້າ? ອໍ ເຮັດໄວ້ຢູ່ພຸ້ນ ໄປໂມ້ເອົາຢູ່ພຸ້ນເນາະ. ອໍ ຄົນຂາຍກໍຫຼາຍພີ່ນ້ອງ. ອໍ ໂອ້ ເຕັມຢູ່ເລີຍພີ່ນ້ອງເອີຍ. ໂອ້ ໂອ້ເນາະ ສຸດເລີຍພີ່ນ້ອງ ໂອ້ ຈົນຮອດພຸ້ນເລີຍ. ປ້າ ຄັກເລີຍນີ້. ພາບມັນກໍຢາກມືດໆແດ່ເດີພີ່ນ້ອງ, ກໍຕ້ອງຂໍໂທດຂໍອະໄພຫຼາຍໆເນາະ. ດຽວຊິລົງໄປລອຍພຸ້ນແຫຼະພີ່ນ້ອງ, ຢູ່ພຸ້ນເນາະ ຢູ່ນ້ຳຫ້ວຍພຸ້ນເນາະ. ມີໝໍລຳເລື່ອງໃຫ້ເບິ່ງເນາະ ພຸ້ນ ຢູ່ພຸ້ນພີ່ນ້ອງ. ອັນນີ້ຄື EP 1 ເນາະ, EP 2 ດຽວຊິຖ່າຍໃຫ້ເບິ່ງໃໝ່ ຕອນໝໍລຳເລື່ອງພີ່ນ້ອງເອີຍ. ພຸ້ນແຫຼະ ຢູ່ເທິງພຸ້ນພີ່ນ້ອງ. ບັນຍາກາດຄົນກຳລັງຫຼັ່ງໄຫຼມາເນາະ. ວັນເພັນເດືອນ 12 ພີ່ນ້ອງ. ໂອ້ ຢູ່ຝັ່ງລາວກໍມີຄືກັນພີ່ນ້ອງ ລອຍກະທົງເນາະ. ຄົນຫຼາຍຄັກ. ຕອນນີ້ຊຸມເຮົາກໍຊິລົງລອຍກະທົງເນາະພີ່ນ້ອງ. ຫຼັງຈາກທີ່ລອຍກະທົງແລ້ວ ຊິພາຍ່າງເລາະເນາະ. ນີ້ທາງລົງກໍໄດ້ເນາະ. ອໍ ຄົນມາລອຍຫຼາຍເດີພີ່ນ້ອງ. ພາບມັນສັ່ນກໍຕ້ອງຂໍໂທດຂໍອະໄພເນາະ. ອໍ ໂຕ ຮະ ປ້າ ເດັກນ້ອຍຍັງລົງເສີຍ. ບໍ່ໄດ້ຢ້ານນ້ຳເລີຍເດັກນ້ອຍນີ້ເນາະ. ເບິ່ງແນ່ພີ່ນ້ອງ. ອໍ ເອົາເງິນໃສ່ ຢູ່ບ່ອນນີ້ມັນບໍ່ໄດ້ເລິກປານໃດເນາະ, ແຕ່ວ່າຢູ່ພຸ້ນນະ ແບບເລິກແຮງພີ່ນ້ອງ. ເຈົ້າບໍ່ກ້າໄປດອກເນາະ. ດຽວເວລາເຮົາລອຍ ເຮົາກະຊິໃຫ້ເຂົາເຈົ້າເອົາໄຫຼໄປໃຫ້ເນາະ, ເພາະວ່າເຮົາບໍ່ໄຫຼໄປດອກພີ່ນ້ອງເອີຍ. ໂອ້ ຄົນມາລອຍກະຫຼາຍຢູ່ເດ້ພີ່ນ້ອງ. ບາງຄົນເຂົາເຈົ້າກໍແລ້ວ ແລ້ວເຂົາເຈົ້າເມືອແລ້ວເນາະ. ເອົາແມ່ ເອົາ ບ່າວແຊມລອຍກ່ອນກໍໄດ້ ໄປແຊກ. ອັນນະ ຖືໄວ້ກ່ອນ ໃຫ້ອ້າຍແຊມລອຍກ່ອນ. ຖືໄວ້ກ່ອນແພງ. ຈູດທຽນກ່ອນ. ອໍ ໂຕ ຖ້າໃສ່ເງິນນີ້ແບບເຂົາເຈົ້າຮຽບຮ້ອຍແລ້ວນະນີ້ນະ ເຂົາເຈົ້າເອົາເບິດ. ບ່າວແຊມເພິ່ນລອຍກ່ອນພີ່ນ້ອງ. ພາບມັນມືດແດ່ເດີພີ່ນ້ອງເດີ. ບໍ່ມີດອກ ບໍ່ມີດອກ. ຢ່າ ມັນຊິລົ້ມ ມັນຊິລົ້ມ. ໄປລະເຂ່ງລະເຂ່ງຂອງບ່າວແຊມ. ອໍ ຂອງເຮົາ ເຮົາຊິລອຍໄປທາງນັ້ນພີ່ນ້ອງ. ໄປລອຍຝັ່ງໜ້າໄດ້ຢູ່ເນາະ. ພຸ້ນ ຊິຂ້າມໄປລອຍຢູ່ພຸ້ນພີ່ນ້ອງ ພຸ້ນ ໄປລອຍຢູ່ບ່ອນຫັ້ນເລີຍເນາະ. ມັນຈັ່ງແບບຄົນເຂົາເຈົ້າຈັ່ງບໍ່ວົນປານໃດ. ຊິໄປລອຍພຸ້ນກ່ອນ. ໂຢ ໄປລອຍຢູ່ພຸ້ນກ່ອນເດີ. ໄປລອຍຢູ່ຝັ່ງພຸ້ນພີ່ນ້ອງ. ຕອນນີ້ເຮົາກໍຊິລອຍກະທົງເລີຍພີ່ນ້ອງ ກໍຊິລອຍຢູ່ນີ້ເນາະ ເພາະວ່າລອຍຢູ່ຫັ້ນຄົນຫຼາຍ ຄົນຫຼາຍ ເດັກນ້ອຍກໍວົນພ້ອມເນາະ ບ່າວແຊມ. ນຳກັນໂພດ. ໂດຍ ຈູດທຽນເນາະພີ່ນ້ອງ. ອະທິຖານພີ່ນ້ອງ. ໃນເຈົ້າປາດຖະໜານັ້ນເຖີດ ສາທຸ ເອົາຈົນໃຈຂາດ ເອົາ ກັບເຂົ້າມາເດີ ເອົາຄົນງານໂຍມເຮົາເນາະ ເຂົ້າມາສ້າງນ້ຳທຳບຸນ ສ້າງບຸນສ້າງກຸສົນເນາະ ຖ້າເພາະຝັງໄວ້ໃນພະພຸດທະສາສະໜາເຮົາ ເຖິງຊິຫຼາຍຊິໜ້ອຍກໍເປັນບຸນຄືກັນ ເພິ່ນວ່າເນາະ ຈະມີຄົນວ່າເນາະ ບຸນນີ້ບໍ່ມີໃຜປັນແຈກ ບໍ່ມີໃຜໄດ້ຄືໄມ້ຜ່າກາງ ເຮົາກິນເຂົ້າ ເຮົາກິນ ເຮົາອີ່ມ ມັນກໍໄປກິນທ້ອງເຂົານັ້ນ ຜູ້ບໍ່ກິນເດີ ເພິ່ນວ່າເນາະ. ໄປແລ້ວພີ່ນ້ອງ. ອັນນີ້ກໍຄືກັນເນາະ ໃຜເຮັດກໍໃຜໄດ້ ໃຜໄປກໍໃຜຮອດເນາະ ເນາະ ກໍເພາະສະນັ້ນກໍບໍ່ໃຫ້ຊັກຊ້າເສຍເວລາເນາະ. ກໍຂໍໃຫ້ເສຍສະຫຼະວັດຖຸປັດໄຈອັນມີຄ່າເຂົ້າມາ ໄປໄກໆກ່ອນພີ່ນ້ອງ. ແລ້ວ ແລ້ວ ເວົ້າຫຍອກເນາະ ບໍ່ໄດ້ເວົ້າກໍຊິບໍ່ໄດ້ຫົວ. ໄປແລ້ວພີ່ນ້ອງ ໄປແລ້ວ. ໄປດຽວເລີຍແມະ. ທ່ຽງປານຫຍັງພີ່ນ້ອງ ໄປຜູ້ດຽວເນາະ. ໂອ້ ທ່ຽງຂະໜາດພີ່ນ້ອງ ປາດໂທ້ ງາມໆ ພີ່ນ້ອງ ໄປຜູ້ດຽວເລີຍ. ໂອ້ ຝັ່ງນັ້ນເນາະ ພີ່ນ້ອງ ໄປ ບາດນີ້ພີ່ນ້ອງ ໂອ້ ໄປເບິ່ງພາບບັນຍາກາດໃນງານບຸນລອຍກະທົງພີ່ນ້ອງ ຢູ່ເທິງພຸ້ນເນາະ. ແມ່ນ ໂອເຄພີ່ນ້ອງ ນີ້ພາບກະທົງເຮົາເນາະ. ຕອນນີ້ເຮົາກໍລອຍກະທົງແລ້ວແຫຼະເນາະ ພໍ່ແມ່ພີ່ນ້ອງ ກະຊິພາເລາະເບິ່ງໃນງານເນາະ ວ່າມີຫຍັງແດ່ພີ່ນ້ອງເອີຍ. ທີ່ຫຼັກໆກໍຄືແບບມີໝໍລຳເລື່ອງແນ່ນອນພີ່ນ້ອງ ເຈີກັນ EP 2 ເນາະ. ຖ້າເບິ່ງນຳກັນວ່າພີ່ນ້ອງຝັ່ງລາວເບິ່ງໝໍລຳເລື່ອງຕໍ່ກ່ອນຊິມ່ວນສ່ຳໃດພີ່ນ້ອງ ເພາະວ່າເຂົາເຈົ້າຫອບເສື້ອຫອບສາດມາຂະໜາດເລີຍ. ອໍ ໂຕ ສຸດຍອດພີ່ນ້ອງ. ໄປ ຍ່າງໄປເລາະເບິ່ງນຳກັນພີ່ນ້ອງ ຢູ່ເທິງພຸ້ນເນາະ ພຸ້ນ ຢູ່ເທິງພຸ້ນ. ປີໜຶ່ງມີເທື່ອໜຶ່ງເນາະ ປີນີ້ມາແລ້ວກໍສ້າງບຸນກຸສົນ ສ້າງນ້ຳ. ໂອ້ ຄົນຫຼັ່ງມາເບິ່ງຫຼາຍເລີຍເນາະ. ທຳໄວ້ໃນພະພຸດທະສາສະໜາເນາະ. ທາງນັ້ນຊິເປັນຫໍແຈກເນາະພີ່ນ້ອງ ກຳລັງສ້າງແຫຼະພຸ້ນພີ່ນ້ອງ. ເຂົ້າມາຮ່ວມນ້ຳທຳບຸນເນາະ ເພື່ອເປັນທຶນກໍ່ສ້າງສາລາເຮົາເນາະ ໃນວັດນີ້ແຫຼະເນາະ. ເພິ່ນກໍຍັງບໍ່ທັນແລ້ວ ຍັງບໍ່ທັນທົ່ວເນາະ. ກໍຂໍຄວາມຮ່ວມໄມ້ຮ່ວມມືເນາະ ເຈົ້າພາບເຈົ້າສັດທາເຮົາເບິດທຸກຜູ້ທຸກຄົນເນາະ. ປາດໂທ້ ຄົນເລີ່ມຫຼາຍແລ້ວພີ່ນ້ອງ. ແມ່ຍາລີບ້ານ ມັນມືດກໍຕ້ອງຂໍໂທດຂໍອະໄພເນາະ ເພາະວ່າມັນບໍ່ໄດ້ມີໄຟເນາະແຖວນີ້ພີ່ນ້ອງ. ໂອ້ ໂທ້ ຄົນນັ່ງເຕັມເລີຍພີ່ນ້ອງ ພຸ້ນນະ ພີ່ນ້ອງ. ໂອ້ ຢູ່ເທິງບໍ່ ເຫັນບໍ່ພີ່ນ້ອງ. ຄົນເຂົາເຈົ້າມາເບິ່ງພີ່ນ້ອງ ຫຼາຍ ສຸດຍອດ. ມາພີ່ນ້ອງ. ນີ້ເຮົາກໍໂມ່ສ້າງຜາໃຫຍ່ເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ຢູ່ບ່ອນນີ້ແຫຼະເນາະ ທີ່ເພິ່ນແບບ ສິລະວັດຫັ້ນແຫຼະພີ່ນ້ອງ ທີ່ເພິ່ນຮັບຈົດເນາະ ນີ້. ເພິ່ນກະຈົດ ແລ້ວກະອ່ານຊື່ເນາະ ຜູ້ທີ່ມາໂມບຸນເນາະພີ່ນ້ອງ ຊ່ວຍກັນສ້າງພະໃຫຍ່ເນາະພີ່ນ້ອງ. ບາງຄົນກະ 10 20 ພັນ ກະແລ້ວແຕ່ຜູ້ມີເນາະພີ່ນ້ອງ. ຄືເຮົາກະໂມໄປແລ້ວ 50 ພັນ ພີ່ນ້ອງເອີຍ ກະບໍ່ຫຼວງບໍ່ຫຼາຍດອກ ຊິປະມານນີ້ແຫຼະພີ່ນ້ອງ. ພາບບັນຍາກາດເນາະ ຖ້າເບິ່ງໝໍລຳເລື່ອງຕໍ່ກ່ອນເນາະພີ່ນ້ອງ. ບາດນີ້ຄົນກະຫຼາຍພໍສົມຄວນຢູ່ເນາະ. ເອົາລະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຊິຂໍຈົບຄລິບເອົາໄວ້ສ່ຳນີ້ເດີ. ພໍ້ກັນ EP 2 ພີ່ນ້ອງ. ຂອບຄຸນ FC ທຸກໆຄົນເນາະ ທີ່ຕິດຕາມໄປແລ້ວ ໄວ້ພໍ້ກັນຄລິບໜ້າ. ສະບາຍດີພໍ່ແມ່ພີ່ນ້ອງ.